ກົມຕຳຫຼວດເສດຖະກິດແມ່ນກົມໜຶ່ງທີ່ຂຶ້ນກັບກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ, ມີໜ້າທີ່ພາລະບົດບາດເຮັດວຽກງານສືບສວນສອບສວນອາຊະຍາກຳທາງດ້ານເສດຖະກິດ. ກົມຕຳຫຼວດເສດຖະກິດປະກອບມີຄະນະພັກທັງໝົດຫ້າສະຫາຍ, ຄະນະກົມສີ່ສະຫາຍ, ມີສີ່ພະແນກ, ໜຶ່ງກອງຂຶ້ນກັບ, ມີພະນັກງານນັກຮົບທັງໝົດ 51 ສະຫາຍ, ຍິງເຈັດສະຫາຍ. ໃນຊ່ວງໄລຍະການເຄື່ອນໄຫວຜ່ານມາ, ຄະນະພັກ, ຄະນະບັນຊາ, ພະນັກງານນັກຮົບພາຍໃນກົມ ໄດ້ເອົາໃຈໃສ່ປະຕິບັດໜ້າທີ່ຕາມພາລະບົດບາດວິຊາສະເພາະທີ່ພັກລັດມອບໝາຍໃຫ້. ປັດຈຸບັນປະເທດເຮົາພວມເປີດກວ້າງ ໂດຍຫັນເສດຖະກິດທຳມະຊາດກ້າວໄປສູ່ເສດຖະກິດຕະຫຼາດຕາມແນວທາງຂອງພັກລັດເຮົາ. ສະນັ້ນຍັງມີພວກກຸ່ມຄົນທີ່ບໍ່ຫວັງດີຈຳນວນໜຶ່ງ ເຄື່ອນໄຫວຕົວະຍົວະຫຼອກລວງຜູ້ຮູ້ເທົ່າບໍ່ເຖິງການ, ໄດ້ສວຍໃຊ້ຂອບຊ່ອງວ່າງຂອງກົດໝາຍເພື່ອຫາຜົນປະໂຫຍດສ່ວນຕົວ ໂດຍບໍ່ຄຳນຶງເຖິງລະບຽບກົດໝາຍຂອງບ້ານເມືອງ. ມີການເຄື່ອນໄຫວເປັນກຸ່ມແກ້ງ, ມີເຄືອຂ່າຍ, ອາໄສຜູ້ມີບົດບາດ, ຜູ້ມີອິດທິພົນ, ເຊິ່ງມັນສະແດງອອກ ພວກເຂົາໄດ້ຕົວະຍົວະຫຼອກລວງສໍ້ໂກງຊັບຂອງລັດຂອງພົນລະເມືອງ, ຍັກຍອກຊັບຂອງລັດຂອງບຸກຄົນ, ປອມແປງເອກະສານຄ້າຂາຍເຖື່ອນເປັນປະເພດລົດ, ສິນຄ້າ, ປອມເປັນແພດເຖື່ອນ, ຂຸດຄົ້ນຊັບພະຍາກອນທຳມະຊາດຜິດກົດໝາຍ, ຈຳໜ່າຍເງິນປອມ, ສໍ້ໂກງທາງເທັກໂນໂລຊີ ແລະ ອື່ນໆ. ຈາກບັນຫາດັ່ງກ່າວ ເຮັດໃຫ້ເສດຖະກິດຂອງຊາດເສຍຫາຍ ແລະ ສັງຄົມບໍ່ມີຄວາມສະຫງົບ. ແຕ່ເຖິງຢ່າງໃດກໍຕາມ, ທາງກົມວິຊາສະເພາະ ກໍຄືກົມຕຳຫຼວດເສດຖະກິດ ກໍໄດ້ເອົາໃຈໃສ່ໃນການປະຕິບັດໜ້າທີ່ວິຊາສະເພາະຕາມໜ້າທີ່ທີ່ພັກລັດມອບໝາຍໃຫ້ເປັນຢ່າງດີ. 6 ເດືອນຕົ້ນປີ 2010 ຜ່ານມາ, ມີຄະດີເກີດຂຶ້ນໃນຂົງເຂດເສດຖະກິດທົ່ວປະເທດ 217 ລາຍ, ມ້າງສຳເລັດ 106 ລາຍ, ພວມດຳເນີນ 111 ລາຍ, ຕ້ອງຫາ 107 ຄົນ, ຍິງ 22 ຄົນ. ໃນນີ້ກົມຕຳຫຼວດເສດຖະກິດດຳເນີນ 23 ຄະດີ, ຕ້ອງຫາ 11 ຄົນ, ຍິງສອງຄົນ. ແຍກປະເພດຄະດີເກົ້າປະເພດຄື ສໍ້ໂກງຊັບພົນລະເມືອງ 53 ລາຍ, ຍັກຍອກຊັບຂອງລັດລວມໝູ່ 20 ລາຍ, ປອມແປງເອກະສານແປດລາຍ, ສໍ້ລາດບັງຫຼວງໜຶ່ງລາຍ, ທຳລາຍປ່າໄມ້ 11 ລາຍ, ບໍ່ປະຕິບັດຄຳສານຕັດສິນສາມລາຍ, ນຳໃຊ້ເງິນປອມ 10 ລາຍ, ນຳໃຊ້ແຟັກບໍ່ຖືກຕ້ອງສາມລາຍ, ນ້ຳມັນເຄື່ອງບໍ່ໄດ້ມາດຕະຖານໜຶ່ງລາຍ, ມູນຄ່າເສຍຫາຍໄລ່ເປັນເງິນກີບຈຳນວນ 50 ຕື້ 564 ລ້ານ 6 ແສນກວ່າກີບ, ເງິນບາດໄທຈຳນວນ 96 ລ້ານ 3 ແສນ 19,500 ກວ່າບາດ, ໂດລາຈຳນວນ 117 ລ້ານກວ່າໂດລາ, ເງິນຢວນ 204,000 ກວ່າຢວນ, ລົດແທັກເຕີໜຶ່ງຄັນ, ເອກະສານລົດປອມ 20 ຄັນ, ແຟັກ 11 ໃບ, ສາຍແອວທອງນາກຫ້າເສັ້ນ, ໃບຕາດິນສອງໃບ, ມູນຄ່າເກັບກູ້ຄືນມາໄດ້ເປັນເງິນກີບ 415 ລ້ານ 5 ແສນກີບ, ບາດໄທ 35 ລ້ານບາດ, ເງິນໂດລາ 560,000 ໂດລາ. ນອກນີ້ກໍຍັງມີໄມ້ຂະຍຸງ 1.456 ຕັບ, ຍຶດລົດໃຫຍ່ໄດ້ໜຶ່ງຄັນ ແລະ ໃນ 6 ເດືອນຕົ້ນປີ 2010 ຄະດີທີ່ເກີດຂຶ້ນເດັ່ນກວ່າໝູ່ມີຫ້າເລື່ອງຄື ຄະດີນາງ ວຽງສະຫວັນ ອາຍຸ 42 ປີ ບ້ານສະພັງໝໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ປອມແປງເອກະສານຕົວເລກເງິນ, ຍັກຍອກຊັບຂອງພົນລະເມືອງ, ໂອນໃບຕາດິນ, ລັກຊັບຄ້ຳປະກັນຂອງຄົນອື່ນມາເປັນຂອງຕົນເອງ ແລ້ວເອົາໄປຈຳເງິນຂອງຄົນອື່ນຕໍ່, ຕົວະຍົວະຫຼອກລວງ ສໍ້ໂກງຊັບຂອງພົນລະເມືອງ, ມີຜູ້ເສຍຫາຍ 34 ຄົນ, ມູນຄ່າເສຍຫາຍເປັນເງິນໂດລາ 80,000 ໂດລາ, ບາດໄທ 8 ລ້ານ 6 ແສນບາດ. ຄະດີທ້າວໄຊຍະພອນ ແລະ ທ້າວຊານພົງພັດ ຂຽນແຟັກບໍ່ມີເງິນຂອງທະນາຄານເອຊີລີດາ ຊ່ວຍເຫຼືອງານມະຫະກຳກິລາຊີເກມຄັ້ງທີ 25 ທີ່ລາວເປັນເຈົ້າພາບ ເປັນມູນຄ່າ 12 ລ້ານໂດລາ ແລະ ຊື້ດິນ, ເຮືອນ, ໂຮງແຮມຕ່າງໆນຳປະຊາຊົນມີ 11 ໃບ, ມູນຄ່າ 120 ລ້ານ 2 ແສນ 4 ໝື່ນໂດລາ. ຜ່ານການກວດກາຫ້ອງການ ເຫັນໃບຢັ້ງຢືນຖານະການເງິນມີ 20,000 ໂດລາ. ຄະດີນ້ຳມັນເຄື່ອງບໍ່ໄດ້ມາດຕະຖານຂອງບໍລິສັດໄຊບົວທອງຢູ່ສະຫວັນນະເຂດ ຜ່ານການກວດກາວັດແທກຄຸນນະພາບມີແຕ່ 20 ສ່ວນຮ້ອຍ. ຄະດີທ້າວ ມິຊູລິນ ອາຍຸ 30 ປີ ກຳມະກອນຢູ່ບ້ານໂພນສະຫວ່າງ ເມືອງວັງວຽງ ແຂວງວຽງຈັນ ແລະ ທ້າວ ບຸນຈັນ ອາຍຸ 27 ປີ ບ້ານປາກທວາຍໃຕ້ ເມືອງທ່າພະບາດ ແຂວງບໍລິຄຳໄຊ. ພວກກ່ຽວທັງສອງໄດ້ປະສົມເຫຼົ້າປອມ ມີເຫຼົ້າມ້າດຳ, ເຫຼົ້າ 99, ເຫຼົ້າສະກັອດ, ເຫຼົ້າໂກນ ມາປະສົມກັນໂດຍໃຊ້ສອງວິທີ. ອີກຄະດີໜຶ່ງ ຄືຄະດີທ້າວ ອອດ ຫຼື ຄຳໄສ ເປັນຄົນລັກສະນະສອງປະເພດ ອາຍຸ 40 ປີ ບ້ານສີໄຄຄາ ເມືອງສີໂຄດຕະບອງ ແຂວງວຽງຈັນ. ຜູ້ກ່ຽວໄດ້ຕົວະຍົວະຫຼອກລວງສໍ້ໂກງຊັບພົນລະເມືອງ ດ້ວຍຮູບການເປັນໝໍດູກຳຈິດຕະສາດ ໂດຍໃຊ້ເຄື່ອງສື່ສານທາງໂທລະສັບເປັນພາຫະນະສື່ສານຕິດຕໍ່ພົວພັນ ເພື່ອຕົວະຍົວະຫຼອກລວງ ທຳນາຍດວງຊະຕາຊີວິດຂອງຄົນອື່ນ ແລະ ກ່ອນຈະລົງມື ຜູ້ກ່ຽວໄດ້ເລືອກເປົ້າໝາຍທີ່ມີຄວາມສົນໃຈ ໂດຍສະເພາະແມ່ນບຸກຄົນທີ່ກຳລັງປະສົບພົບພໍ້ອຸປະສັກໃນຊີວິດ. ຕົວະໃຫ້ເຂົາເຈົ້າຫຼົງເຊື່ອ ແລ້ວກໍຕົວະຍົວະເອົາຊັບສິນເງິນຄຳນຳພໍ່ແມ່ປະຊາຊົນຜູ້ຮູ້ເທົ່າບໍ່ເຖິງການ ເກີດຂຶ້ນຢູ່ແຂວງຫຼວງພະບາງ, ແຂວງສາລະວັນ, ຫຼວງນ້ຳທາ, ຊຽງຂວາງ. ມີຜູ້ຖືກເສຍຫາຍຫຼາຍກວ່າ 100 ລ້ານກີບ. ຕໍ່ກັບລາຍຄະດີດັ່ງກ່າວ, ທ່ານພັນໂທ ບົວລະພັນ ສີພົມມາ ຮອງກົມຕຳຫຼວດເສດຖະກິດ ຍັງໃຫ້ຮູ້ຕື່ມອີກວ່າ ຄິດວ່າເອົາວຽກງານການເມືອງແນວຄິດສຶກສາອົບຮົມ ເຮັດໃຫ້ພະນັກງານນີ້ແມ່ນວ່າຕ້ອງທຸ່ນທ່ຽນອຸ່ນວຽນຕໍ່ສະພາບການ ແລ້ວກໍມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ຕາຍໃຈນຳພັກ ແລະ ຢູ່ໃນນີ້ກໍແມ່ນເປັນເຈົ້າການຖືຈັນຍາບັນຂອງຕຳຫຼວດ ແລະ ເຮັດໃຫ້ເຮົານີ້ມີຄວາມຜ່ອງໃສ ວ່າຊັ້ນຊະ, ເຮັດໃຫ້ປະຊາຊົນນີ້ສົມວ່າເປັນຕຳຫຼວດປະຊາຊົນແທ້ເນາະ. ອັນນີ້ວຽກງານການເມືອງແນວຄິດພວກເຮົາຈະເອົາໃຈໃສ່ເນາະ ຫຼັກໆ ບອກຊັ້ນຊະ. ບັດນີ້ນອກຈາກຫັ້ນ ກໍແມ່ນຊິຊຸກຍູ້ໃຫ້ທ້ອງຖິ່ນເນາະ ປັບປຸງລະບົບການຈັດຕັ້ງຄືນໃໝ່ຫັ້ນແຫຼະ. ແຕ່ກ່ອນຢູ່ທ້ອງຖິ່ນນີ້ນະ ມີແຕ່ແຂວງດຽວ ສະຫວັນນະເຂດ ເອີ້ນວ່າເປັນພະແນກ. ແຕ່ດຽວນີ້ ລະແມ່ນລັດຖະມົນຕີກະຊວງປ້ອງກັນຄວາມສະຫງົບ ກໍຄືກົມໃຫຍ່ນີ້ມັນຕົກລົງ ເອີ້ນວ່າໃຫ້ເສດຖະກິດຂອງແຂວງນີ້ນະ ເອີ້ນວ່າເປັນພະແນກ. ທີ່ຕົວນີ້. ອີກປະການໜຶ່ງກໍຕ້ອງເປັນເຈົ້າການໃນການມີສ່ວນຮ່ວມປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອພ້ອມກັນສະກັດກັ້ນບໍ່ໃຫ້ເກີດມີປາກົດ